ເມືອງຫ້ວຍຊາຍຈັດງານປະກວດເຮືອໄຟໄຫຼນ້ຳ ແລະ ລອຍກະທົງຕາມຮີດຄອງປະເພນີອັນດີງາມທີ່ເຄີຍປະຕິບັດກັນມາ ໃນໂອກາດບຸນອອກພັນສາປະວໍລະນາປະຈຳປີ 2025 ຄ່ຳຄືນຂອງວັນທີ 8 ຕຸລານີ້ ຢູ່ທີ່ທ່ານ້ຳທ່າເຫຼັກໃນ ບ້ານປ່າອ້ອຍ. ເຂົ້າຮ່ວມມີທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ຮັກສາການເຈົ້າແຂວງແຂວງບໍ່ແກ້ວ, ມີບັນດາການນຳຂອງແຂວງ, ເມືອງ ແລະ ມວນຊົນເຂົ້າຮ່ວມຢ່າງຄັບຂາໜາແໜ້ນ. ທັງນີ້ເພື່ອເປັນການອະນຸລັກ ແລະ ສົ່ງເສີມຮີດຄອງປະເພນີວັດທະນະທຳອັນດີງາມຂອງຊາດລາວເຮົາໄວ້ໃຫ້ໝັ້ນຄົງຕະຫຼອດໄປ, ທັງເປັນການຊຸກຍູ້ສົ່ງເສີມການໃຊ້ຄວາມຄິດປະດິດສ້າງຂອງປະຊາຊົນລາວບັນດາເຜົ່າ ພາຍໃນເທດສະບານເມືອງຫ້ວຍຊາຍ. ການແຂ່ງຂັນເຮືອໄຟໄຫຼນ້ຳປີນີ້ ເຊິ່ງມີເຮືອໄຟຈາກບັນດາບ້ານເຂົ້າຮ່ວມແຂ່ງຂັນທັງໝົດເກົ້າລຳ, ລວມມີເຮືອໄຟບ້ານຫ້ວຍຕາບ, ບ້ານຫ້ວຍມ່ອນ, ໜອງຊາຍ, ຂອນແກ້ວ, ບ້ານໃຫຍ່ຫ້ວຍຊາຍເໜືອ, ບ້ານໃຫຍ່ຫ້ວຍຊາຍໃຕ້, ບ້ານຕີນທາດ, ບ້ານປ່າອ້ອຍ ແລະ ເຮືອໄຟກຸ່ມບ້ານພີບຸນທອງ. ຜ່ານການປະກວດ ແລະ ໃຫ້ຄະແນນຈາກຄະນະກຳມະການຕັດສິນເຮືອແຕ່ລະລຳຕາມມາດຖານທີ່ກຳນົດໄວ້. ເຮືອໄຟບ້ານໃດທີ່ປະດິດສ້າງໃນການຕົບແຕ່ງເອຍອງສວຍງາມ, ມີເນື້ອໃນດີ, ປ່ອຍລ່ອງນ້ຳໄປງາມ ແລະ ມີບັນຍາກາດຕະຫຼອດການນຸ່ງຖືການແຕ່ງກາຍທີ່ຖືກຕ້ອງຕາມເອກະລັກວັດທະນະທຳ ແລະ ດ້ານອື່ນໆ. ຜົນຂອງການແຂ່ງເຮືອໄຟທີ່ສາມາດຍາດໄດ້ທີໜຶ່ງ ແມ່ນເຮືອໄຟຂອງບ້ານຕີນທາດ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 8 ລ້ານກີບ, ເປັນກຽດມອບໂດຍແມ່ນທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ຮັກສາການເຈົ້າແຂວງບໍ່ແກ້ວ. ອັນດັບທີໜຶ່ງແມ່ນໄດ້ຮັບຂັນໜຶ່ງໜ່ວຍ ປະເພດທີໜຶ່ງ. ທີສອງແມ່ນເຮືອໄຟຂອງບ້ານໃຫຍ່ຫ້ວຍຊາຍໃຕ້ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 6 ລ້ານກີບ, ມອບໂດຍທ່ານ ພົນຈັດຕະວາ ສຸພາຈັນ ສີລາເພັດ ຮອງເຈົ້າແຂວງແຂວງບໍ່ແກ້ວ. ທີສາມ ເຮືອໄຟຂອງບ້ານປ່າອ້ອຍ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 4 ລ້ານກີບ, ມອບໂດຍທ່ານ ຈອມແພງ ວິໄລສານ ເລຂາຄະນະບໍລິຫານງານພັກເມືອງຫ້ວຍຊາຍ ແລະ ມອບລາງວັນຊົມເຊີຍລາງວັນລະ 2 ລ້ານກີບ, ມີຫົກບ້ານ, ບ້ານໃຫຍ່ຫ້ວຍຊາຍເໜືອ, ກຸ່ມບ້ານພີບຸນທອງ, ຫ້ວຍມ່ອນ, ຂອນແກ້ວ, ຫ້ວຍຕາບ ແລະ ບ້ານໜອງຊາຍ. ບຸນອອກພັນສາປະວໍລະນາ ເປັນຮີດຄອງປະເພນີອັນດີງາມຂອງປະຊາຊົນລາວທີ່ສືບທອດກັນມາແຕ່ດົນນານ ເພື່ອເປັນການເຄົາລົບສັກກາລະບູຊາຕາມປະເພນີ ແລະ ການສົ່ງເສີມການທ່ອງທ່ຽວທາງດ້ານວັດທະນະທຳໃຫ້ນັບມື້ນັບກວ້າງຂວາງ, ເພື່ອດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ຽວຊົມເມືອງຫ້ວຍຊາຍ ແຂວງບໍ່ແກ້ວ ນັບມື້ຫຼາຍຂຶ້ນ. ບັນຍາກາດຂອງມວນຊົນທີ່ມາທ່ຽວຊົມການປະກວດເຮືອໄຟໄຫຼນ້ຳ ແລະ ລອຍກະທົງປີນີ້ ແມ່ນມີຄວາມຄຶກຄື້ນມ່ວນຊື່ນກວ່າທຸກໆປີຜ່ານມາ. ນອກນີ້ຢູ່ບັນດາຫົວວັດຕ່າງໆ ໄດ້ມີມວນຊົນມາວຽນທຽນເພື່ອອະທິຖານຂໍໂຊກລາບ ແລະ ຈູດບັ້ງໄຟດອກ, ໄຕ້ໄຟບູຊາຄຸນ ແລະ ຢູ່ຕາມແຕ່ລະຄົວເຮືອນຂອງໃຜລາວກໍໄດ້ບູຊາພະພຸດພະທຳ, ໄຕ້ທຽນປະດັບໃຫ້ມີແສງສະຫວ່າງຮຸ່ງແຈ້ງນຳອີກ. ໄດ້ໃຫ້ທາງມວນຊົນເຮົາໄດ້ຮັບຊົມຖ່າຍຮູບຢ່າງສວຍສົດງົດງາມ ແລະ ຕໍ່ໄປ ພາຍຫຼັງຊົມການຈູດທູບສຳເລັດແລ້ວ ສ່ວນພໍ່ແມ່ປະຊາຊົນ ແລະ ກະທາງຄະນະນຳຂອງພວກເຮົາໄດ້ຮັບຊົມນັ້ນ ແມ່ນເຮືອໄຟຂອງບ້ານຫ້ວຍຕາບ ທີ່ຈະລອງລົງມາເປັນເຮືອໄຟດັ້ງເດີມ ປະດັບດ້ວຍດອກບົວຄຳ ທີ່ສື່ເຖິງການສືບ ຄືນໃນການທ່ຽວຊົມງານນັ້ນ ພໍ່ແມ່ຜູ້ປົກຄອງຈະຕ້ອງມີຄວາມລະມັດລະວັງລູກຫຼານຂອງຕົນ. ພະທາດຢູ່ໃຈກາງເນາະ ແມ່ນພະທາດຢູ່ໃຈກາງ ຖືວ່າເປັນ